ເພິ່ນວ່າ ໂທມາບອກແມ່ຊະດອກ ໄປສະປາໄດ້. ຍິ້ມເປີຍຊື້ໃຫ້ 190 ບາດພຸ້ນພີ່ນ້ອງເອີຍ. ຕອນນີ້ກໍຮອດຫ້ອງແລ້ວພີ່ນ້ອງເອີຍ. ກາບສະຫວັດດີຈ້າ FC ເບິດສຸຜູ້ສຸຄົນເນາະ. ກະມາພົບກັນຕອນນີ້ກະປະມານບ່າຍ 2 ພີ່ນ້ອງເອີຍເນາະ. ແຕ່ວ່າແມ່ນ້ອງໂຊກະເຮັດງານກະບໍ່ທັນລະຂາດເບິດເທື່ອພີ່ນ້ອງນີ້ ກະຍັງຫຼາຍເຕີບຢູ່ນະ. ແຕ່ກະອີກສັກພັກກະຄືຊິຂາດແລ້ວພີ່ນ້ອງເອີຍເນາະ ກະຊິໄດ້ເມືອຫັ້ນນະເນາະ. ແມ່ນ້ອງໂຊກະມາຕີ 2 ພີ່ນ້ອງເອີຍເນາະ. ກະຕອນນີ້ຍັງບໍ່ທັນຂາດເທື່ອພີ່ນ້ອງເອີຍ ຍັງບໍ່ໄດ້ດັບ. ເບິ່ງຕາແມ່ນ້ອງໂຊໂກນ ຕັກນ້ຳໃສ່ກະເຕັມພີ່ນ້ອງເອີຍເນາະ. ກະກາບຂໍຂອບຄຸນ FC ທຸກຄົນເນາະ ທີ່ເຂົ້າມາຮັບຊົມພີ່ນ້ອງເອີຍເນາະ. ດຽວແມ່ນ້ອງໂຊກະໃກ້ຊິໄດ້ເມືອແລ້ວມື້ນີ້ເນາະ. ລາງຄົນເຂົ້າມາກະຖາມແມ່ນ້ອງໂຊວ່າ ພໍ່ນ້ອງໂຊເຮັດງານຢູ່ໃສ? ພໍ່ນ້ອງໂຊກະເຮັດງານຢູ່ທີ່ຕະຫຼາດໄອຍາດາພີ່ນ້ອງເອີຍເນາະ ຂາຍສົ້ມເນາະ ຂຶ້ນສົ້ມພີ່ນ້ອງເອີຍເນາະ ຕະກ້າສົ້ມຈັ່ງຊີ້. ແຕ່ວ່າສ່ວນແມ່ນ້ອງໂຊເອງມາຂາຍສະຕໍເບີຣີພີ່ນ້ອງເນາະ. ແຕ່ເວລາພັກກະກັບມາພັກບ່ອນດຽວໄດ໋ພີ່ນ້ອງເອີຍເນາະ ເພາະວ່າແມ່ນ້ອງໂຊພັກກະຈາກຕະຫຼາດຫາບ່ອນພັກແມ່ນ້ອງໂຊກໍບໍ່ໄດ້ໄກປານໃດພີ່ນ້ອງເອີຍເນາະ. ແມ່ນ້ອງໂຊຍ່າງມາປະມານ 10 ນາທີພີ່ນ້ອງເອີຍ ຮອດເນາະ. ມາມື້ເຊົ້ານີ້ກໍຮອດປະມານ ຍ່າງມາກໍປະມານ 10 ນາທີພີ່ນ້ອງເອີຍເນາະ. ໂອເຄ ຄລິບນີ້ກະດຽວແມ່ນ້ອງໂຊຂາຍເຄື່ອງແລ້ວ ແລ້ວກະຊິເມືອແລ້ວພີ່ນ້ອງເອີຍເນາະ. ຕອນນີ້ກະຍັງນັ່ງຂາຍຢູ່ພີ່ນ້ອງເອີຍເນາະ ລູກຄ້າກະເລີ່ມທະຍອຍມາແດ່ຈັກໜ້ອຍ ແຕ່ວ່າຂອງແມ່ນ້ອງໂຊກະຍັງບໍ່ຫຼາຍດອກພີ່ນ້ອງເອີຍ ປະມານຫ້າຫົກເຈັດຕະກ້າເນາະ. ກະດຽວແມ່ນ້ອງໂຊກະຈະມາຕອບຄອມເມັນເນາະ ທີ່ວ່າເພິ່ນ FC ຖາມມາຫຼາຍຄົນວ່າ ແມ່ນ້ອງໂຊກປ່ຽນງານແລ້ວບໍ່? ແມ່ນ້ອງໂຊກປ່ຽນມາຂາຍສະຕໍເບີຣີພີ່ນ້ອງເນາະ. ຫຼັງຈາກນັ້ນແມ່ນ້ອງໂຊກະມາກ່ອນໆນັ້ນ ຫຼັງຈາກອອກມາຈາກງານລ້ຽງໄກ່ພີ່ນ້ອງເອີຍເນາະ ຄືແມ່ນ້ອງໂຊກອະທິບາຍໄປວ່າ ເປັນຫຍັງແມ່ນ້ອງໂຊກຈະອອກຈາກງານລ້ຽງໄກ່ເນາະ ກະເນື່ອງຈາກວ່າມີບັນຫາຫຼາຍຢ່າງເດ້ພີ່ນ້ອງເອີຍເນາະ. ແລ້ວກະມາເຮັດງານທີ່ວ່າຮ້ານຂາຍເຄື່ອງ ຮ້ານຂາຍເຄື່ອງກະຄືແພັກເຄື່ອງສັງກະທານ ຄື FC ເຫັນເນາະ. ກະເປັນຫຍັງແມ່ນ້ອງໂຊກຈັ່ງອອກ ກະເຫດຜົນກະຄືເວົ້າພີ່ນ້ອງເອີຍເນາະ. ໜຶ່ງມາກະງານທີ່ວ່າແມ່ນ້ອງໂຊກໄປຂາຍເຄື່ອງນະ ເພິ່ນຈະໃຫ້ວັນໜຶ່ງ 400 ພີ່ນ້ອງເອີຍເນາະ ເພິ່ນຈະໃຫ້ວັນໜຶ່ງ 400 ແຕ່ວ່າແມ່ນ້ອງໂຊກຈະຊື້ກັບເຂົ້າກິນເອງເນາະ ແຕ່ວ່າການເກັບເຮົາກະຊິຢູ່ໃນປະມານ 300 ປາຍ. ແລ້ວກະແມ່ນ້ອງໂຊກກະໄດ້ມີງານໃໝ່ ແລ້ວກະມີເພື່ອນຮ່ວມງານເພິ່ນແນະນຳມາໃຫ້ນະ ຢູ່ນີ້ກະປະມານວັນໜຶ່ງ 600 ພີ່ນ້ອງເອີຍເນາະ ແຕ່ວ່າຕື່ນປະມານຕີ 2 ເນາະ ຂາຍຂາດໄວເຮົາກະເມືອໄວ. ບາງມື້ກະແມ່ນ້ອງໂຊກຂາຍຂາດ ບາງມື້ກະ 10 ໂມງ ເຮົາກະເມືອ 10 ໂມງຈັ່ງຊີ້ນະ. ອີກຢ່າງກະຄືແມ່ນ້ອງໂຊກອະທິບາຍໄປ ແມ່ນ້ອງໂຊກມັກໃນການເປັນແມ່ຄ້າເນາະ. FC ທຸກຄົນກະຊິຮູ້ດີວ່າແມ່ນ້ອງໂຊກເປັນແມ່ຄ້າ ແມ່ນ້ອງໂຊກດີໃຈ ແມ່ນ້ອງໂຊກມີຄວາມສຸກໃນການຂາຍເນາະ ເພາະວ່າເປັນອາຊີບທີ່ວ່າແມ່ນ້ອງໂຊກມັກທີ່ສຸດພີ່ນ້ອງເອີຍເນາະ. ອີກສັກພັກກະຄືຊິໄດ້ກັບແລ້ວພີ່ນ້ອງເອີຍ. ສ່ວນພໍ່ນ້ອງໂຊກເພິ່ນກະເຮັດງານຢູ່ທີ່ໄອຍາດາເດ້ພີ່ນ້ອງເອີຍ ຕະຫຼາດໄອຍາດາ ເຮັດງານສົ້ມ. ເພິ່ນກະເລີກປະມານ 5 ໂມງ ຫຼື 4 ໂມງ ແຕ່ວ່າເວລາເຂົ້າກະ 4 ທຸ່ມພີ່ນ້ອງເອີຍເນາະ ຕີ 4. ພໍ່ນ້ອງໂຊກເພິ່ນເຂົ້າຕີ 4 ບາງມື້ເພິ່ນກະເລີກ 4 ໂມງ ຫຼືວ່າ 5 ໂມງແລງຈັ່ງຊີ້ນະ. ບາງທີແມ່ນ້ອງໂຊກກະເລີກເມືອກ່ອນ ບາງທີພໍ່ນ້ອງໂຊກກະເລີກເມືອກ່ອນຈັ່ງຊີ້ນະເນາະ. FC ຫຼາຍຄົນກະເປັນຫ່ວງແມ່ນ້ອງໂຊກ ເວລາມາຂາຍເຄື່ອງວ່າ ເພິ່ນຄອມເມັນວ່າບໍ່ໃຫ້ແມ່ນ້ອງໂຊກໃສ່ຄຳໃສ່ຫຍັງເນາະ ຢ້ານ ເພິ່ນວ່າ ໂອ້ຍ ແມ່ນ້ອງໂຊກແຮງຢ້ານຊະດອກ. ຢ່າສູ່ວ່າໃສ່ຄຳເຖາະພີ່ນ້ອງ ເງິນຊິຊື້ຄຳຍັງບໍ່ມີຊັ້ນເນາະ ແມ່ນ້ອງໂຊກກະໄດ້ເນາະ. ໂອ້ຍເນາະ ກະຢ້ານຢູ່ພີ່ນ້ອງເອີຍເນາະ ແຕ່ວ່າກະມັນຈະເປັນສະພາບແວດລ້ອມແບບວ່າມັນຈະມີລົດ ແລ້ວກະມີຜູ້ຄົນຫຼາຍພີ່ນ້ອງເອີຍເນາະ ຈະບໍ່ເປັນຫຍັງພີ່ນ້ອງເອີຍເນາະ. ມັນຈະບໍ່ປ່ຽວ ຊອຍທີ່ວ່າແມ່ນ້ອງໂຊກຍ່າງມາຈະບໍ່ປ່ຽວ ຍ່າງແປັບດຽວກະຮອດ ຄັນຍ່າງໄວກະ 10 ນາທີ ຄືແມ່ນ້ອງໂຊກວ່າ ບາງທີກະບໍ່ເຖິງພີ່ນ້ອງເອີຍ 10 ນາທີເນາະ. ທາງເຂົາເຈົ້າກະກວດຕະຫຼາດ ບາງຮ້ານເຂົາເຈົ້າກະຂາຍໝົດແລ້ວພີ່ນ້ອງເອີຍ. ນີ້ຍັງຮ້ານແມ່ນ້ອງໂຊກ ແລ້ວກະທາງໜ້າເຂົາເຈົ້າກະຂາດໝົດຫັ້ນນະ ເພາະວ່າສະຕໍເບີຣີກະລົງລາຄາພີ່ນ້ອງເອີຍເນາະ ມັນກະຈະຂາຍຍາກແດ່ຊັ້ນດອກເນາະ. ອີກສັກພັກແມ່ນ້ອງໂຊກກະຊິໄດ້ກັບແລ້ວພີ່ນ້ອງເອີຍ. ເກັບຮຽບຮ້ອຍພີ່ນ້ອງ ຕອນນີ້ກະ ເພາະວ່າເຂົາມາເຊັງ ເຂົາມາເໝົາໝົດນະ. ນີ້ນະຄັບທຸກຄົນ ນີ້ນະ. ຕອນນີ້ກະເກັບຮ້ານອີ່ຫຍັງຮຽບຮ້ອຍພີ່ນ້ອງເອີຍເນາະ ກະເຂົາມາເໝົາໝົດພີ່ນ້ອງເອີຍ ບາງຢ່າງນີ້ກະໄດ້ກຸ້ມເກັບເນາະ ກະຊິໄດ້ເມືອແລ້ວພີ່ນ້ອງເອີຍ. ນີ້ ນີ້ຮ້ານກະເກັບຮຽບຮ້ອຍພີ່ນ້ອງເອີຍ ເພາະວ່າຕຽມໄວ້ເຂົາຊິມາເອົາ. ແມ່ນ້ອງໂຊກະຊິໄດ້ເມືອຈັກໜ້ອຍກະໄດ້ ແມ່ນ້ອງໂຊກະຊິໄດ້ກັບແລ້ວພີ່ນ້ອງເອີຍ. ນີ້ ຕັງກະຮັບຮຽບຮ້ອຍພີ່ນ້ອງເອີຍເນາະ ເພາະວ່າເພິ່ນຈະຈ່າຍຄູ່ມື້ຫັ້ນນະ. ແມ່ນ້ອງໂຊກະໄດ້ມື້ໜຶ່ງ 600 ພີ່ນ້ອງເອີຍເນາະ ສ່ວນພໍ່ນ້ອງໂຊກເພິ່ນໄດ້ມື້ໜຶ່ງ 700 ເພາະວ່າງານເພິ່ນຈະໜັກແດ່ພີ່ນ້ອງເອີຍເນາະ. ກະບາງມື້ກໍ ກະຈະໄດ້ 600 ພໍ່ນ້ອງໂຊກກະບາງທີກະໄດ້ 700 ນະ. ແຕ່ວ່າສ່ວນແມ່ນ້ອງໂຊກກະໄດ້ມື້ລະ 600 ນີ້ກະຄືກັບເຂົ້າເພິ່ນຈະຊື້ໃຫ້ກິນພີ່ນ້ອງເອີຍເນາະ. ແມ່ນ້ອງໂຊກຢູ່ກັບລູກພີ່ເພິ່ນ ເພິ່ນເປັນຄົນຊຽງໃໝ່ພີ່ນ້ອງເອີຍເນາະ ເພິ່ນກະໃຈດີ ເທິງລູກພີ່ລະກະເຈ້ເພິ່ນກະໃຈດີພີ່ນ້ອງເອີຍເນາະ. ໂອເຄ ດຽວແມ່ນ້ອງໂຊກກະຊິຍ່າງເມືອກ່ອນພີ່ນ້ອງເອີຍ ບາດນີ້. ຕອນນີ້ກະເປັນເວລາ 3 ໂມງພີ່ນ້ອງເອີຍ ແມ່ນ້ອງໂຊກກະຈະໄດ້ຍ່າງເມືອນະ. ກະເພື່ອຮອດຫ້ອງກະບໍ່ເຫິງພີ່ນ້ອງເອີຍ ຍ່າງໄປປະມານ 10 ນາທີກະຮອດແລ້ວ. ລົດກະຫຼາຍໆ ພີ່ນ້ອງເອີຍ ປະມານ 3 ໂມງ 2 ໂມງ ແມ່ນ້ອງໂຊກຮອດໄຟແດງ ແມ່ນ້ອງໂຊກກະແລ່ນ ຢ້ານລົດຊັ້ນດອກ. ແຕ່ວ່າເຮົາມາປະມານຕີ 2 ໜ້າຈະບໍ່ມີລົດນະ ແຕ່ວ່າເມືອຕອນນີ້ລົດຫຼາຍແຮງອີ່ຫຼີ. ໂອ້ຍ ເມືອນີ້ກະຊິຫາຊື້ກັບເຂົ້າແລ້ວພີ່ນ້ອງເອີຍ. ຈັກວ່າພໍ່ນ້ອງໂຊກເລີກມາກ່ອນລະບໍ່ຈັກ ເພາະວ່າບາງມື້ລາວກະເລີກກ່ອນຫັ້ນນະ. ລົດຫຼາຍໆ ພີ່ນ້ອງເອີຍ. ຊ່ວງປະມານ 3 ໂມງ ຫຼື 2 ໂມງນີ້ລົດຈະຫຼາຍແຮງ. ຕອນນີ້ແມ່ນ້ອງໂຊກກະຍ່າງຮອດຫ້ອງພັກແລ້ວພີ່ນ້ອງເອີຍເນາະ. ມີແມ່ນ້ອງໂຊກຈະພັກຢູ່ບ່ອນນີ້ພີ່ນ້ອງເອີຍ. ແມ່ນ້ອງໂຊກຈະຢູ່ຊັ້ນ 2 ດຽວແມ່ນ້ອງໂຊກຊິຂຶ້ນໄປ ພາຂຶ້ນໄປເບິ່ງຫ້ອງບ່ອນແມ່ນ້ອງໂຊກຢູ່. ນີ້ຫ້ອງບ່ອນແມ່ນ້ອງໂຊກຢູ່ກະພີ່ນ້ອງເອີຍເນາະ. ແມ່ນ້ອງໂຊກກະຢູ່ເຊົ່າກະປະມານ 2000 ພີ່ນ້ອງເນາະ. ນີ້ກະຊິເປັນຫ້ອງບ່ອນແມ່ນ້ອງໂຊກຢູ່. ເຄື່ອງຂອງກະບໍ່ໄດ້ຫຼາຍດອກພີ່ນ້ອງເອີຍ ເພາະວ່າແມ່ນ້ອງໂຊກບໍ່ໄດ້ຄ່ອຍຊື້ຫຍັງຫັ້ນນະ ກະປະຢັດພີ່ນ້ອງ ຫາເງິນຟ້າວກັບບ້ານຊັ້ນດອກ. ທີ່ຢູ່ທີ່ນອນກະເບິ່ງ ມາຍຸງມາຍະພີ່ນ້ອງ ມາຍຸງມາຍິງກະຄືວ່າແຫຼະເນາະ. ເຮັດຈັ່ງໃດເຮົາເພິ່ງມາຫັ້ນນະ ການທີ່ເຮົາມາຢູ່ກະຕ້ອງການເກັບເງິນເກັບຄຳພີ່ນ້ອງເອີຍ. ນີ້ພໍ່ນ້ອງໂຊກກະມາແຕ່ເຮັດງານແຫຼະພີ່ນ້ອງເອີຍ. ວ້າວ ພໍ່ນ້ອງໂຊກເຮັດງານຢູ່ໃສ? FC ຖາມແຊວໆ ຊັ້ນດອກ. ອໍ ເຮັດງານຢູ່ຕະຫຼາດໄທຄືກັນນີ້ແຫຼະ. ເຮັດງານຢູ່ຕະຫຼາດໄທ ແຕ່ວ່າ ຢູ່ຮ້ານສົ້ມ. ແຕ່ວ່າຢູ່ໄທນີ້ມັນມີຫຼາຍຕະຫຼາດແມ່ນແຕ່ວ່າພໍ່ນ້ອງໂຊກ? ແມ່ນ. ຕະຫຼາດ ຄຳວ່າຕະຫຼາດໄທມີຫຼາຍຕະຫຼາດ. ພໍ່ນ້ອງໂຊກຢູ່ຕະຫຼາດຫຍັງ? ຕະຫຼາດໄທຄືກັນ ແຕ່ຕະຫຼາດໄທເຂົາເຮັດໃໝ່. ອໍ ພາກຕະຫຼາດອາຍາລາໄປແມ່ນບໍ່? ແມ່ນ. ໂອ້ ເຮັດງານຢູ່ສົ້ມພີ່ນ້ອງເອີຍ. ເປັນຈັ່ງໃດ ພໍເຮັດໄດ້? ໄດ້. ເພິ່ນໃຫ້ວັນເທົ່າໃດເຈົ້າ? ວັນໜຶ່ງ 600. 600 ແຕ່ບາງມື້ກະໄດ້ 700 ແມ່ນແຕ່ວ່າເນາະ. ພໍ່ນ້ອງໂຊກບາງມື້ກະໄດ້ 700 ບາງມື້ກະໄດ້ 600 ພີ່ນ້ອງເອີຍເນາະ. ອັນນັ້ນຄົນຖາມຫາພໍ່ນ້ອງໂຊກແຊວໆ ຊັ້ນດອກ ຄຶດຮອດເນາະ ຄຶດຮອດ FC ຄືກັນທຸກຄົນພີ່ນ້ອງເອີຍ. ແມ່ນ້ອງໂຊກກະໄດ້ເນາະ. ດຽວຊິພາພໍ່ນ້ອງໂຊກໄປເລາະຊື້ກັບເຂົ້າກ່ອນ. ຕອນນີ້ກະຍ່າງໄປຕະຫຼາດພີ່ນ້ອງເອີຍ ໄປຫາເລາະຊື້ກັບເຂົ້າກ່ອນ. ນີ້ພໍ່ນ້ອງໂຊກ ໜ້າຕາພີ່ນ້ອງເອີຍ ເພາະວ່າຕື່ນເດິກຫັ້ນນະ. ພໍ່ນ້ອງໂຊກຕື່ນຕີ 4 ຊັ້ນດອກ ແມ່ນ້ອງໂຊກຕື່ນຕີ 2 ແມ່ນ້ອງໂຊກຕື່ນກ່ອນ ໄປເຮັດງານກ່ອນ. ທາງນ້ອງໂຊກກະໂທມາ ມື້ນີ້ເພິ່ນໄປສະປາ ເພິ່ນວ່າ ໄປສະປາ ສະປາຫຼາຍໆ ເພິ່ນວ່າ ໂທມາບອກແມ່ຊັ້ນດອກ ໄປສະປາຫຼາຍໆ ຫຼາຍລະກະເພິ່ນວ່າເພິ່ນຊິໄປຂາຍກັບຍາຍເພິ່ນນະ ນ້ອງໂຊກ ໂທຊຸມື້ພີ່ນ້ອງເອີຍ. ນີ້ທາງຫຼັງກະເປັນອ້າຍຊາຍແມ່ນ້ອງໂຊກ ລະກະໝູ່ເພື່ອນຮ່ວມງານນຳກັນເດ້ພີ່ນ້ອງເອີຍ ລະກະອ້າຍຊາຍແມ່ນ້ອງໂຊກ. ເລາະຕະຫຼາດພີ່ນ້ອງເອີຍ ແມ່ນ້ອງໂຊກກະ ໂອ້ ພໍ່ນ້ອງໂຊກກະ ພາແຕ່ມາ ມາທັນຊື້ເຄື່ອງໃຫ້ເພິ່ນພີ່ນ້ອງເອີຍ. ຊ່ວງນີ້ຍັງປະຢັດວ່າຊັ້ນ. ພາພໍ່ນ້ອງໂຊກເພິ່ນມາເລືອກເກີບພີ່ນ້ອງເອີຍ ເພາະວ່າພາແຕ່ມາກະບໍ່ທັນລະເຄີຍຊື້ຈັກເທື່ອນະ ເກີບກະຈົນຂາດຫົວກະຍັງໃສ່. ເພາະວ່າມື້ນີ້ກະເປັນມື້ທີ່ວ່າພໍ່ນ້ອງໂຊກເພິ່ນຈະໄປຕໍ່ບັດນະ ເພາະວ່າໄປຕໍ່ພາສະປອດພີ່ນ້ອງເອີຍ ເພາະວ່າບັດເບິດ ມື້ອື່ນເພິ່ນກະຈະເດີນທາງມາແລງ. ດຽວເພິ່ນເລືອກເອົາ ເພາະວ່າພໍ່ນ້ອງໂຊກເພິ່ນບໍ່ຄ່ອຍມັກຊື້ເຄື່ອງພີ່ນ້ອງເອີຍ. ລາວເປັນຄົນທີ່ວ່າປະຢັດ ລະກະໃສ່ໂຕໃດກະຈົນມັນແທບໃສ່ບໍ່ໄດ້ລະຈັ່ງຊື້ໃໝ່ຊັ້ນດອກ. ຫຼັງຈາກເລືອກເກີບລະກະບໍ່ໄດ້ຊື້ຊ້ຳພີ່ນ້ອງເອີຍ ບໍ່ມີໂຕຄູ່ຖືກໃຈເພິ່ນ. ມາເລາະຫາຊື້ແນວກິນລະບາດນີ້. ມາພໍ້ຮ້ານເກີບອີກພີ່ນ້ອງເອີຍ ມາແວ່ໃໝ່. ດຽວຜົມເອົາໄຊໃຫ້ລອງກ່ອນ ດຽວຄ່ອຍເລືອກສີຄັບ. ພໍດີເລີຍ ສວຍ. ຊອບໄໝສີນີ້? ໄດ້ຢູ່ເນາະ. ໂອເຄ 299 ພີ່ ໃຫ້ 290 ແລ້ວກັນຄັບ. ຕົວນີ້ມາໃໝ່ ແອດດ້າ ສະຕໍ. ສະຫຼຸບວ່າມາຮ້ານນີ້ຖືກໃຈພີ່ນ້ອງເອີຍ ໄດ້ ເອົາອອກໃຫ້ເບິ່ງແດ່. ໂອ້ຍ ສະໄຕດີໆ ລາວບໍ່ຄ່ອຍມັກດອກພີ່ນ້ອງເອີຍ ເພິ່ນມັກສະໄຕແບບນີ້ ນ້ອງໂຊກເພິ່ນ. ໂອ້ ຍິ້ມເປີຍຊື້ໃຫ້ 190 ບາດພຸ້ນພີ່ນ້ອງເອີຍ. ໄປເລາະຕໍ່ພີ່ນ້ອງເອີຍ. ຈ້າ ໂອ້ຍ ເຈົ້າຂອງຮ້ານເພິ່ນຊູນິ້ວພີ່ນ້ອງເອີຍ ຊື້ປາເພື່ອກິນມື້ນີ້ ປີ້ງປາ. ປາເພິ່ນກໍລາຄາຖືກພີ່ນ້ອງເອີຍ ໂຕລະ 60 ບາດໜຶ່ງ. ພໍ່ນ້ອງໂຊກໄດ້ຫຍັງແດ່? ຍົກຂຶ້ນສູງໆ ໄດ້ເກີບ ໄດ້ຜັກ ໄດ້ປາພີ່ນ້ອງເອີຍ. ສະຫຼຸບວ່າເບິດເງິນຢູ່ປະມານ 200 ປາຍພຸ້ນນີ້ ເພາະວ່າຊື້ເກີບໃຫ້ພໍ່ນ້ອງໂຊກເພິ່ນ ເພາະວ່າເພິ່ນຊິເດີນທາງມື້ອື່ນ ເພິ່ນຊິເດີນທາງມາແລງໄປຕໍ່ພາສະປອດພີ່ນ້ອງເອີຍ. ອັນນັ້ນອ້າຍຊາຍແມ່ນ້ອງໂຊກລາວກໍຊື້ຄືກັນ. ເຕີມນ້ຳຫວານພີ່ນ້ອງເອີຍ ອາກາດຮ້ອນໆ ສະດອກ ບ່ອນແມ່ນ້ອງໂຊກຢູ່ ນີ້ ນ້ຳແດງ. ແລ້ວກະຊື້ຮຽບຮ້ອຍພີ່ນ້ອງເອີຍ ກະຊິເມືອແລ້ວບາດນີ້ກະ ພໍ່ນ້ອງໂຊກເພິ່ນກະໄດ້ຂອງເພິ່ນຢາກໄດ້ນະ ເພາະວ່າພັດຕະມາເພິ່ນກະບໍ່ເຄີຍຊື້ຈັກເທື່ອພີ່ນ້ອງເອີຍ ເພາະວ່າພໍ່ນ້ອງໂຊກລາວຊິເປັນຄົນທີ່ວ່າປະຢັດພີ່ນ້ອງເອີຍ. ຕອນນີ້ກະຮອດຫ້ອງແລ້ວພີ່ນ້ອງເອີຍ ນີ້ກັບເຂົ້າກັບປີ້ງປາພີ່ນ້ອງເອີຍ. ໂຕນີ້ປາແມ່ນ້ອງໂຊກຊື້ 60 ບາດ ໂຕນີ້ເປັນຂອງອ້າຍແມ່ນ້ອງໂຊກລາວຊື້ ມີຜັກແກ້ມພ້ອມພີ່ນ້ອງເບິ່ງແດ່. ປາດ ມາເດີກິນເຂົ້າແລງນຳແມ່ນ້ອງໂຊກພີ່ນ້ອງມື້ນີ້ ໄດ້ກັບເຂົ້າແຊບຂະໜາດ ໄດ້ປາມື້ນີ້ ພໍ່ນ້ອງໂຊກ. ມາລົງມືພີ່ນ້ອງບາດນີ້ ກັບເຂົ້າ ກິນປາ. ຜັກກະງາມຄັກ. ຫອມແບບແຊບໆ. ເຂົ້າ ຫໍ່ລະ 5 ບາດພີ່ນ້ອງ. ນີ້ຄືປະເທດໝູ່ ນ້ອງໂຊກມາກິນຢູ່ຫ້ອງອ້າຍ ກິນຮ່ວມກັນ ກິນຫຼາຍຄົນມັນຈັ່ງແຊບ ກິນສອງຄົນບໍ່ຄ່ອຍແຊບ. ໂອ້ ພໍ່ນ້ອງໂຊກລາວກໍກິນ ແຊບບໍ່ພໍ່ນ້ອງໂຊກ? ແຊບ ພໍ່ນ້ອງໂຊກວ່າ ອີກປະມານ 2 ທຸ່ມນີ້ ພໍ່ນ້ອງໂຊກກໍເດີນທາງແລ້ວ.